ກະຊວງອຸດສາຫະກຳ ແລະ ການຄ້າ ຈະເລັ່ງຄົ້ນຄວ້າ ແລະ ປະເມີນຜົນກະທົບຂອງການຂຶ້ນລາຄາໄຟຟ້າ ແລ້ວສະເໜີລັດຖະບານພິຈາລະນາມາດຕະການເພີ່ມຕື່ມ ໃນການແກ້ໄຂບັນຫາຜົນກະທົບຕໍ່ປະຊາຊົນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ຜູ້ທີ່ມີລາຍໄດ້ຕ່ຳ, ລວມທັງນະໂຍບາຍຊ່ວຍໜູນການຜະລິດສະບຽງອາຫານ ແລະ ສິນຄ້າທີ່ຈຳເປັນຕໍ່ຊີວິດການເປັນຢູ່ຂອງປະຊາຊົນ. ໃນວັນທີ 10 ມິຖຸນາ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບມາດຕະການແກ້ໄຂການປັບປຸງ ແລະ ຂຶ້ນລາຄາໄຟຟ້າທີ່ນຳໃຊ້ໃນປັດຈຸບັນ ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ເມື່ອທຽບໃສ່ລາຍຮັບຕົວຈິງ, ທັງສົ່ງຜົນກະທົບຕໍ່ການຜະລິດກະສິກຳ ແລະ ການດຳເນີນທຸລະກິດຂອງຈຸລະວິສາຫະກິດຂະໜາດນ້ອຍ ແລະ ກາງ. ການປັບລາຄາໄຟຟ້າ ເຊິ່ງຈະຊີ້ແຈງໃນສາມຈຸດ. ຈຸດທີໜຶ່ງແມ່ນເຫດຜົນ ແລະ ຄວາມຈຳເປັນຂອງການຂຶ້ນລາຄາໄຟຟ້າ. ການຂຶ້ນລາຄາໄຟຟ້າໃນຮອບນີ້ ຂະແໜງອຸດສາຫະກຳການຄ້າປັດຈຸບັນ ກໍຄືຂະແໜງພະລັງງານ ແລະ ບໍ່ແຮ່ ໃນໄລຍະຜ່ານມາໄດ້ຄົ້ນຄວ້າບັນຫາການປັບລາຄາໄຟຟ້າຢ່າງເລິກເຊິ່ງ, ຄົ້ນຄວ້າກັນຫຼາຍຫຼົບຫຼາຍຕ່າວ, ພ້ອມທັງໄດ້ນຳໄປຜ່ານກອງປະຊຸມສຳມະນາ, ກອງປະຊຸມລັດຖະບານເປີດກວ້າງ ແລະ ກອງປະຊຸມກົມການເມືອງ, ເຊິ່ງຂະບວນການທັງໝົດໃຊ້ເວລາ 1 ປີເຕັມໃນການຄົ້ນຄວ້າດັ່ງກ່າວ. ເຫດຜົນຕົ້ນຕໍໃນການສະເໜີຂຶ້ນລາຄາດັ່ງກ່າວນີ້ແມ່ນ ລາຄາໄຟຟ້າໃນໄລຍະຜ່ານມາ ແລະ ປັດຈຸບັນແມ່ນຂາຍຕ່ຳກວ່າຕົ້ນທຶນການຜະລິດ ແລະ ຈຳໜ່າຍ ພາໃຫ້ເກີດມີໜີ້ສິນສະສົມນັບມື້ນັບຫຼາຍຂຶ້ນ. ບໍລິສັດໄຟຟ້າລາວມີໜີ້ສິນສະສົມທັງຕົ້ນທັງດອກ ທີ່ເກີດຈາກຄວາມຈຳເປັນໃນການພັດທະນາພື້ນຖານໂຄງລ່າງ ແລະ ໂຄງການປິ່ນອ້ອມ ເພື່ອການຜະລິດ, ການສະໜອງ ແລະ ການບຳລຸງຮັກສາການດຳເນີນການ. ສາມ, ການປັບຂຶ້ນລາຄາໄຟຟ້າແບບຂຶ້ນເທື່ອລະຂັ້ນ ເປັນແຜນໄລຍະ 4 ປີ ແຕ່ 2025 ຫາ 2029 ເປັນການສົ່ງສັນຍານທີ່ດີໃຫ້ແກ່ການບໍລິຫານຈັດການໜີ້ສິນ, ການສ້າງຄວາມໜ້າເຊື່ອຖື ຫຼືວ່າເຄຣດິດນີ້ ຕໍ່ຄວາມສາມາດໃນການຊຳລະໜີ້ ແລະ ເປັນເງື່ອນໄຂໃຫ້ແກ່ການເຈລະຈາກັບເຈົ້າໜີ້ໃນຕໍ່ໜ້າ. ອັນສຸດທ້າຍ ໃນການທີ່ບໍ່ສາມາດປັບຂຶ້ນລາຄາໄຟຟ້າ ຈະເປັນການເຮັດໃຫ້ບັນຫາທີ່ທ້ອນໂຮມມາຫຼາຍປີນີ້ຍິ່ງໜັກໜ່ວງໄປໜ້າ. ບັນຫາທີ່ສະມາຊິກສະພາຕັ້ງຂຶ້ນ ເຊັ່ນ ໄຟຕົກ, ໄຟມອດ, ໄຟລັດວົງຈອນ, ໝໍ້ແປງລະເບີດ ແລະ ອື່ນໆ ຍິ່ງຈະເພີ່ມທະວີຄວາມຮຸນແຮງຂຶ້ນ ແລະ ອາດຈະກ້າວໄປສູ່ບໍ່ມີໄຟໃຊ້ພຽງພໍໃນຕໍ່ໜ້າ. ຍ້ອນແນວນັ້ນ ລັດຖະບານຈຶ່ງໄດ້ຄົ້ນຄວ້າບັນຫາດັ່ງກ່າວ, ແຕ່ເຖິງຢ່າງໃດກໍຕາມ ລັດຖະບານກໍໃຫ້ຄວາມສຳຄັນແກ່ບັນຫາການຂຶ້ນລາຄານີ້, ເຊິ່ງໄດ້ມີການຊີ້ນຳໃຫ້ເອົາໃຈໃສ່ຕິດຕາມການປັບຂຶ້ນລາຄາໄຟຟ້າໃນຄັ້ງນີ້ຢ່າງໃກ້ຊິດ ແລະ ພະຍາຍາມໃຫ້ເກີດຜົນກະທົບໜ້ອຍທີ່ສຸດຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ທີ່ມີລາຍໄດ້ຕ່ຳ. ເຊິ່ງໃນອາທິດຜ່ານມານີ້ ທາງກະຊວງກໍໄດ້ຈັດປະຊຸມປະເມີນຜົນກະທົບ ເພື່ອກຽມລາຍງານລັດຖະບານ. ສຳລັບທິດທາງ ແລະ ມາດຕະການໃນຕໍ່ໜ້ານີ້ ອີງໃສ່ເຫດຜົນ ແລະ ຄວາມຈຳເປັນຂອງການຂຶ້ນລາຄາໄຟຟ້າ ດັ່ງທີ່ໄດ້ກ່າວມາໃນເບື້ອງຕົ້ນນັ້ນ ແມ່ນເພື່ອແກ້ໄຂບັນຫາຄວາມບໍ່ສົມດຸນ ແລະ ຄວາມບໍ່ຍືນຍົງຂອງການສະໜອງໄຟຟ້າໃຫ້ແກ່ປະຊາຊົນ ແລະ ການເຄື່ອນໄຫວເສດຖະກິດ, ສັງຄົມ ແລະ ຄວາມໝັ້ນຄົງຂອງຊາດ. ດັ່ງນັ້ນ, ຖ້າໂຈະການຂຶ້ນລາຄາໄຟຟ້າດັ່ງກ່າວ ກໍບໍ່ເປັນການແກ້ໄຂບັນຫາ, ແຕ່ຖ້າຂຶ້ນໄຟຟ້າຕາມແຜນທີ່ກະຊວງໄດ້ສະເໜີໄລຍະ 10 ປີຕໍ່ໜ້າ ກໍຈະສືບຕໍ່ສົ່ງຜົນກະທົບຕໍ່ປະຊາຊົນ. ດັ່ງນັ້ນ, ໃນໄລຍະສະເພາະໜ້ານີ້, ກະຊວງຈະເລັ່ງຄົ້ນຄວ້າ ແລະ ປະເມີນຜົນກະທົບຂອງການຂຶ້ນລາຄາໄຟຟ້າ ແລ້ວສະເໜີລັດຖະບານພິຈາລະນາມາດຕະການເພີ່ມເຕີມໃນການແກ້ໄຂບັນຫາທີ່ມີຜົນກະທົບຕໍ່ປະຊາຊົນ. ພ້ອມກັນນີ້ກະລວມທັງນະໂຍບາຍ ຄົ້ນຄວ້ານະໂຍບາຍຊ່ວຍໜູນການຜະລິດສະບຽງອາຫານ ແລະ ສິນຄ້າທີ່ຈຳເປັນຕໍ່ຊີວິດການເປັນຢູ່ຂອງປະຊາຊົນ. ກະຊວງອຸດສາຫະກຳການຄ້າໄດ້ຕິດຕາມ ແລະ ຮັບຟັງຄຳຄິດເຫັນຂອງສະມາຊິກສະພາຢ່າງເອົາໃຈໃສ່ ແລະ ໄດ້ຮັບຄຳຄິດຄຳເຫັນທີ່ຍົກຂຶ້ນໄປຄົ້ນຄວ້າໃນຂະບວນການປະເມີນທີ່ກຳລັງດຳເນີນຢູ່ ເພື່ອລາຍງານລັດຖະບານ. ຢູ່ໃນຫັ້ນກະຊິມີຫຼາຍບັນຫາ ເຊິ່ງຂ້າພະເຈົ້າຈະຂໍອະນຸຍາດບໍ່ລົງເລິກ, ແຕ່ຂໍຮັບເອົາບັນດາຄຳເຫັນທີ່ບັນດາທ່ານໄດ້ຍົກຂຶ້ນ, ເຊິ່ງຂ້າພະເຈົ້າໄດ້ຂຽນໃສ່ໃນບົດນັ້ນ. ສະຫຼຸບແລ້ວ, ການແກ້ໄຂບັນຫາລາຍຮັບບໍ່ກຸ້ມລາຍຈ່າຍຂອງບໍລິສັດໄຟຟ້າລາວ, ເຊິ່ງນຳໄປສູ່ການຂຶ້ນລາຄາໄຟຟ້າ, ເປັນບັນຫາທີ່ບໍ່ສາມາດແກ້ໄຂໄດ້ຢ່າງງ່າຍດາຍເນາະ. ຂຶ້ນຄ່າໄຟກໍບໍ່ດີເນາະ, ບໍ່ຂຶ້ນກໍຍັງບໍ່ມີທາງອອກ, ຂຶ້ນແລ້ວກໍມີຜົນກະທົບ. ຂ້າພະເຈົ້າຮູ້ສຶກໄດ້ວ່າມາດຕະການທີ່ສະເໜີມານີ້ ຍັງບໍ່ທັນສາມາດແກ້ໄຂໄດ້ຂໍ້ຂ້ອງໃຈ ແລະ ຄວາມເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາ ທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ເຊິ່ງເພີ່ມເຕີມໃສ່ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຖິງ ຖິງຢ່າງໃດກໍຕາມ, ຂ້າພະເຈົ້າຈະຂໍຮັບເອົາທຸກຄຳເຫັນ ແລະ ຄຳແນະນຳທີ່ໄດ້ຮັບຈາກກອງປະຊຸມໃນເທື່ອນີ້ ໄປຄົ້ນຄວ້າຮ່ວມກັບຄະນະຮັບຜິດຊອບ, ຊ່ຽວຊານ ແລະ ພະນັກງານທີ່ກ່ຽວຂ້ອງ ເພື່ອຫາວິທີແກ້ໄຂບັນຫາທີ່ຕັ້ງຂຶ້ນ ແລະ ເພື່ອຂໍການພິຈາລະນາຈາກລັດຖະບານເພີ່ມເຕີມ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.